ນີ້ນະພີ່ນ້ອງ ສະບາຍດີ ສະຫວັດດີເດີຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວ. ມື້ນີ້ເນາະພີ່ນ້ອງ ນ້ອງຕ່າຍຊິພາມາເບິ່ງສວນກະຫຼ່ຳ ຫຼືວ່າສວນຜັກຊູ້ ບ້ານເຮົາເອີ້ນເນາະ. ປາດ ພີ່ນ້ອງ ງາມໆ ນີ້ເນາະ ມັນເປັນຫົວແບບນີ້ ນີ້ ປູກຂາຍເດ້ນີ້ພີ່ນ້ອງ. ມື້ນີ້ຊິເອົາມາເກັບເອົາເມືອບ້ານເນາະ ເກັບເມືອບ້ານ. ມື້ນີ້ພຸ້ນ ມີແຕ່ຫົວບັກໃຫຍ່ບັກໃຫຍ່ເດີພີ່ນ້ອງ. ຕັ້ງແຕ່ເກີດກໍກຳລັງເຄີຍເຫັນເນາະ ເຫັນຢູ່ ແຕ່ວ່າເຫັນແບບເຂົາເຈົ້າເດັດແລ້ວຫັ້ນນະ ບໍ່ເຄີຍເຫັນແບບມັນເປັນອັນນີ້ແບບນີ້ຈັກເທື່ອ. ຊິມາເກັບເອົາເນາະພີ່ນ້ອງ ຢູ່ສວນນະ. ປາດໂທ້ ອັນນີ້ເອົາໄປຄັ້ນສົ້ມ ຫຼືວ່າເອົາໄປຂົ້ວເນາະ ຂົ້ວກໍແຊບ ຄັ້ນສົ້ມກໍແຊບເດ້ພີ່ນ້ອງ. ກະເສດ ໂອ້ຍ ຄັກອີ່ຫຼີ ດິນແຖວນີ້ເໝາະສົມຂະໜາດເດ້ພີ່ນ້ອງ. ເບິ່ງຕິ ດິນມັນເປັນແບບດິນແດງເນາະ ດິນແດງມັນໂດດ ປູກອີ່ຫຍັງກໍງາມຕິ. ນີ້ ປາດ ມີແຕ່ຫົວບັກໃຫຍ່ບັກໃຫຍ່ພີ່ນ້ອງ. ຈັກໜ້ອຍມື້ອື່ນນີ້ເພິ່ນຊິຕັດຂາຍເນາະ. ຜູ້ ປູກຈົນຮອດພຸ້ນ. ນີ້ ນີ້ພີ່ນ້ອງ ໄປເບິ່ງເບື້ອງນັ້ນເນາະ. ນ້ອງຕ່າຍຊິມາເອົາໄປເມືອບ້ານ ເອົາເມືອບ້ານ ເອົາເມືອຕ້ອນ. ບ້ານເຮົາມັນບໍ່ມີ ບ້ານນ້ອງຕ່າຍມັນບໍ່ມີອີກເດ້. ມາເອົາຢູ່ບ້ານລາວນີ້ແຫຼະ. ປາດ ພີ່ນ້ອງ ງາມອີ່ຫຼີ. ເພິ່ນປູກ ໂອ້ ມັນເປັນຈັ່ງໃດວະ ຄືງາມແທ້ເນາະ. ມີແຕ່ຫົວງາມ. ຕອນນີ້ກໍຂຶ້ນມາເທິງພູເນາະ. ນີ້ ມາກັບອ້າຍພີ່ນ້ອງ. ປາ ດຽວໄປເບິ່ງເພິ່ນຕັດເນາະ. ຫົວຜັກພີ່ນ້ອງເອີຍ. ແຕ່ບໍ່ເປັນຫົວກໍເປັນແຕ່ໃບແບບນີ້ກໍໄດ້. ນີ້ ມັນເປັນໃບແບບນີ້ ເຂົາເອົາໄປລວກກໍໄດ້. ກ່ອນ ເບິ່ງແດ່ຕິພີ່ນ້ອງ ເທິງພູ ຂຶ້ນມາເທິງພູພຸ້ນເດ້ນີ້. ຕອນນີ້ບໍ່ຮູ້ວ່າຝົນຊິຕົກຫຼືບໍ່ເນາະ. ນ້ອງຕ່າຍຂຶ້ນມາກໍເປັນມະນຸດ. ເກັບຜັກເມືອບ້ານເດີຈ້າ. ກາເຟກໍມີ ອີ່ຫຍັງກໍມີ, ແຕ່ວ່າອັນນີ້ເພິ່ນປູກຜັກຢ່າງດຽວເນາະ. ນີ້ ໄປ ນີ້ເນາະພີ່ນ້ອງ ເວລາເດັດແລ້ວເນາະ ເດັດໃບມັນແລ້ວ ມັນກໍຊິມີແໜງມັນເນາະ. ນີ້ ເຮົາເອົາໄປຂົ້ວ ຫຼືວ່າເອົາໄປຜັດພີ່ນ້ອງ. ແໜງກະຫຼ່ຳ ນີ້ ເຮັດນ້ອງຕ່າຍຊິເອົາອັນນີ້ນະ. ໃຜສີດຢາເຈົ້າບໍ່? ນີ້ ເກັບເອົາແໜງມັນ ຊິເອົາເມືອບ້ານ ຊື້ໝູມາຂົ້ວນະພີ່ນ້ອງ. ນີ້ ເກັບແລ້ວ. ໄປດູ ຂົ້ວ ຫາກຢູ່ຕະຫຼາດຫັ້ນ ຂ້ອຍເຫັນຢູ່ແລ້ວເຂົາຂາຍ ຢູ່ຕະຫຼາດຫັ້ນຂ້ອຍເຫັນຢູ່ເຂົາຂາຍແໜງມັນນີ້. ເກັບຜັກຍອດມັນເນາະພີ່ນ້ອງ ເກັບມາກິນ. ບ້ານຂ້ອຍບໍ່ມີເດ້ ຄັນມີກໍຊື້ເອົາ. ມາເຫັນແບບນີ້ກໍເກັບໂລດແຫຼະ. ນີ້ ນີ້ເນາະ. ປອດສານພິດ ໃບມັນແນວນີ້ແມ່ນປອດສານພິດເດີ້. ໂອ້ ທຸກຢ່າງເອົາມາເອົາໃນລົດ. ຫຼັງຈາກເກັບຜັກຊູເນາະ ຊິມາເອົາຍອດບັກອຶອີກພີ່ນ້ອງ ເອົາມາສຸບ. ນີ້ ຍອດອັນນີ້ສຸບແຊບເລີຍ. ໂທລະສັບໄອໂຟນ ໄອໂຟນ. ໂອ້ ເບິ່ງສວນກາເຟເຂົາພຸ້ນເນາະ ມີແຕ່ອັນນີ້. ບໍ່ມີໝາກນ້ອຍມັນເນາະ ໄປຕົ້ມ. ສ່ຳຊິກິນພີ່ນ້ອງເອີຍ ຜັກກິນບໍ່ເບິດ. ບໍ່ທັນເປັນໝາກ ມັນບໍ່ທັນເປັນໝາກພີ່ນ້ອງ. ໂອ້ ຍອດບັກງາມໆເດ້ ເອົາມາສຸບພີ່ນ້ອງເອີຍ. ນ້ອງຕາຍມັກໄດ໋ສຸບຜັກນີ້. ໂອ້ ສຸບຜັກ. ອັນນີ້ຊິເປັນຍອດບັກບວບ ເອີຍ ຍອດບັກອຶເນາະພີ່ນ້ອງ ຍອດບັກອຶ. ນີ້ເນາະພີ່ນ້ອງ ອັນນີ້ແມ່ນຍອດມັນ ຍອດມັນນີ້ເອົາໄປຂົ້ວ ເອົາໄປຜັດໄດ້ເນາະ. ເກັບເອົາຈົນອັນນັ້ນໄດ້ບັກຫຼາຍໆລະ ຍັງຢູ່ບ້ານອີກກໍເປັນເທົ່າໃດສອບພີ່ນ້ອງເອີຍ. ຂອງຝາກຂອງຕ້ອນເດ້ ທາງລາວວ່າເອົາມາໃຫ້ກໍບັກຫຼາຍໆ. ມີແຕ່ຂົ້ວຈີລໍແຖວນີ້ ເອົາມາລວກກິນ. ນີ້ຫົວແບບນີ້ ເອົາຫົວມັນນີ້ ຫົວມັນບັກໃຫຍ່ໆ ພີ່ນ້ອງເອີຍ. ໂອ້ ນີ້ ໄດ້ແລ້ວສອບໜຶ່ງ. ອັນນີ້ນ້ອງຕາຍຊື້ຫວາຍມາໃຫ້ອີ່ພໍ່ເນາະ ພໍ່ລາວມັກກິນ ກໍໄດ້ຊື້ມາໃຫ້ລາວ ຊື້ມາຝາກ. ຊຸມງາມໆນີ້ລາວຊິຕັດຂາຍເດ້ ຊຸມງາມໆນີ້ ຕັດສົ່ງຕະຫຼາດ. ອ້າ ດໂທ້ ອັນຊອນເດ້. ຜູ້ ເບິ່ງແນ່ ຕີດິນ ບໍ່ໃຫ້ມັນເກີດງາມຈະໄດ້ພີ່ນ້ອງ ດິນແດງເນາະ. ຖ້າຢາກປູກຂອງ ດິນແດງແບບນີ້ນີ້ ມັນງາມອີ່ຫຍັງກໍໄດ້. ໃຜໄດ້ປາດແຕ່ຊິໄດ້. ຕາເວັນຂຶ້ນແລ້ວ ມື້ນີ້ເນາະ ຊິເມືອເດີນທາງກັບພີ່ນ້ອງ ເມືອຫາພໍ່ໃຫຍ່ດາຍ ແມ່ໃຫຍ່ອວກກ່ອນ. ນີ້ຈ້າ ຕົ້ນກ້ວຍກໍມີ ໂອ້ ປູກກ້ວຍສັບໄປນຳ. ກົກກາເຟກັບໜ້ອຍດຽວເນາະ ກາເຟໜ້ອຍດຽວ. ນີ້ກໍຈະເປັນຂີງເນາະພີ່ນ້ອງ ໂອ້ ຂີງ ໂອ້ ໂອ້ ຜັກເຕັມລົດແລ້ວມື້ນີ້ ໂອ້.